ດ່ວນ, ພາຍຸວູທິບກຳລັງຮຸນແຮງຂຶ້ນໃນຫວຽດນາມ, ເຕືອນລາວກຽມຮັບມືຝົນຖະຫຼົ່ມລົມແຮງໃນວັນທີ 11 ຫາ 13 ມິຖຸນານີ້. ພາຍຸໝູນເຂດຮ້ອນວູທິບກຳລັງທະວີຄວາມຮຸນແຮງຢູ່ໃນທະເລຈີນໃຕ້, ໂດຍກົມອຸຕຸນິຍົມວິທະຍາຄາດການວ່າ ພາຍຸນີ້ຈະສົ່ງຜົນກະທົບຕໍ່ຫຼາຍພື້ນທີ່ໃນ ສປປ ລາວ ໃນຊ່ວງວັນທີ 11 ຫາ 13 ມິຖຸນາ 2025 ເຊິ່ງອາດກໍ່ໃຫ້ເກີດຝົນຕົກໜັກ, ນ້ຳຖ້ວມຊຸ, ດິນເຈື່ອນ ແລະ ລົມພັດແຮງໃນຫຼາຍພື້ນທີ່. ໜ່ວຍງານພະຍາກອນກົມອຸຕຸນິຍົມວິທະຍາຂອງຫວຽດນາມໄດ້ແຈ້ງເຕືອນວ່າ ຄວາມກົດດັນອາກາດຕ່ຳໄດ້ເພີ່ມກຳລັງແຮງກາຍເປັນພາຍຸໝູນເຂດຮ້ອນໃນພາກເໜືອທາງທະເລຕາເວັນອອກຂອງຫວຽດນາມ ແລະ ຈະກາຍເປັນພາຍຸເຕັມຮູບແບບໃນວັນພະຫັດນີ້, ມີລົມກະທົບເຖິງ 103 ຫາ 117 ກິໂລແມັດຕໍ່ຊົ່ວໂມງ. ຈາກນັ້ນຈະເຂົ້າສູ່ພາກກາງຫາພາກເໜືອຂອງທະເລຕາເວັນອອກຂອງຫວຽດນາມ. ແນ່ນອນວ່າ ສປປ ລາວ ກໍອາດຈະໄດ້ຮັບຜົນກະທົບ, ໂດຍທາງກົມອຸຕຸນິຍົມວິທະຍາ ແລະ ອຸທົກກະສາດລາວ ແຈ້ງເຕືອນວ່າ ຮ່ອງຄວາມກົດດັນອາກາດຕ່ຳໄດ້ພັດຜ່ານຢູ່ເຂດພາກເໜືອດ້ານຕາເວັນຕົກ ລົງຫາພາກກາງ ແລະ ພາກໃຕ້ຂອງປະເທດລາວ, ປ່ອງເຂົ້າສູ່ລົມພາຍຸໝູນເຂດຮ້ອນວູທິບ. ປັດຈຸບັນຍັງເຄື່ອນທີ່ຢູ່ເຂດທະເລຈີນໃຕ້ຕອນກາງ ແລະ ຄາດຄະເນວ່າ ພາຍຸຫົວນີ້ຈະສືບຕໍ່ເຄື່ອນທີ່ມາໃກ້ແຄມຝັ່ງຂອງປະເທດຫວຽດນາມ ແລະ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້, ສົ່ງຜົນໃຫ້ສະພາບອາກາດໃນຊ່ວງວັນທີ 11 ຫາ 13 ມິຖຸນາ 2025 ມີຄວາມແປປວນຮຸນແຮງ, ຈະເຮັດໃຫ້ຝົນຕົກຟ້າເຫຼື້ອມ ແລະ ລົມພັດແຮງ. ພື້ນທີ່ທີ່ຈະໄດ້ຮັບຜົນກະທົບລວມມີແຂວງພາກເໜືອ, ພາກກາງ ແລະ ພາກໃຕ້ທັງໝົດ, ໂດຍສະເພາະບາງພື້ນທີ່ຂອງແຂວງໄຊຍະບູລີ, ຈຳປາສັກ ແລະ ອັດຕະປື ຈະມີຄວາມສ່ຽງສູງທີ່ອາດຈະເກີດດິນເຈື່ອນ ແລະ ນ້ຳຖ້ວມຊຸ. ກົມອຸຕຸນິຍົມວິທະຍາ ແລະ ອຸທົກກະສາດໄດ້ອອກປະກາດເຕືອນໃຫ້ປະຊາຊົນທຸກຄົນກຽມພ້ອມຮັບມືໂດຍເຝົ້າລະວັງສະຖານະການ ແລະ ຕິດຕາມຂ່າວສານຢ່າງໃກ້ຊິດ, ເກັບຂອງສຳຄັນຂຶ້ນທີ່ສູງ, ຫຼີກເວັ້ນການເດີນທາງໂດຍບໍ່ຈຳເປັນໃນຊ່ວງທີ່ພາຍຸສົ່ງຜົນກະທົບ, ຫຼີກເວັ້ນການຢູ່ໃກ້ຕົ້ນໄມ້ໃຫຍ່, ແຫຼ່ງນ້ຳ ຫຼື ພື້ນທີ່ສ່ຽງຕໍ່ດິນເຈື່ອນ. ທຸກທ່ານສາມາດຕິດຕາມປະກາດເຕືອນໄພ ແລະ ຂ່າວສານຈາກໜ່ວຍງານທີ່ກ່ຽວຂ້ອງ ເພື່ອຮັບຂໍ້ມູນທີ່ຖືກຕ້ອງ ແລະ ຫຼຸດຄວາມສ່ຽງໃນການຜະເຊີນກັບໄພທຳມະຊາດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.